ເພິ່ນມາຢ້ຽມນະບໍ່? ມື້ວັນພະຫັດ ມາຢ້ຽມກໍເຊີນມາຊ້ຳອີກ. ເຊີນມາບໍ່ນະ? ໄປ ບໍ່ໄດ້ມາ ໄປພົບກັນຢູ່ໃນຫ້ອງ ປກສ. ໂດຍ ໂດຍ ຫັ້ນນະ. ຫຼັງຈາກນັ້ນ ເພິ່ນບໍ່ກ້າມາບໍ່ ຫຼືວ່າແນວໃດ ເວົ້າກັນມາ ເພິ່ນເວົ້າວ່າເພິ່ນປະຕິເສດວ່າເພິ່ນບໍ່ຈັກ ເພິ່ນບໍ່ຈັກຫຍັງ ເພິ່ນບໍ່ຈັກເຮືອນ ແລ້ວກໍບໍ່ເຄີຍ ມີແຕ່ບໍ່ຮູ້ຈັກຫຍັງໃນແຕ່ເຮົານີ້ທົກ ແລ້ວກໍບໍ່ໄດ້ເຫັນຂ່າວເຫັນຄາວຫຍັງເລີຍ. ບໍ່. ແຕ່ວ່າເພິ່ນເປັນຄົນບ້ານໃດ? ຄົນ ຈື່ໄດ້ແຕ່ບ້ານສີຫອມ. ເອີ ບ້ານສີຫອມ ບ້ານສີຫອມ ແຖວບ້ານພັງເຮງ ພາກບ້ານກີບບອກກີບມ້ານີ້ນະ. ໂອ້ ບ້ານນີ້ນີ້ ທາງອອກໄປໃສ່ໂຄກຫີນແກ້ວຫັ້ນນະ ບ້ານສີຫອມ ແຖວໆນີ້ແຫຼະ. ອອກໄປໃສ່ ບ້ານສີຫອມຂ້ອຍກໍບໍ່ເຫັນຈັກເທື່ອ. ບ້ານກີບມ້າກັບໜອງຫຍ້າມ້າເຫັນໝົດ. ຍັງສອກຍັງສູງປະມານນີ້. ເອີ ຫວ່າງນີ້ແຫຼະ ຫວ່າງນີ້ແຫຼະ. ເອົາສຽງປາກມາລັກຕອກແຕກຄືກັນຫັ້ນແຫຼະ. ບ້ານຍັງສູງ. ແລ້ວເພິ່ນວ່າເພິ່ນຫັ້ນບໍ່ມີໂທລະສັບ ແລ້ວບໍ່ຮູ້ຂ່າວ. ໂອ້ຍ ເພາະວ່າຂ່າວນີ້ມັນດັງໂປ່ງໆໝົດບ້ານ ເປັນ ທັນໄດ້ຈົບ ແປວ່າເຂົ້າໄປພົບກັນ. ພົບກັນມີແຕ່ຂ້ອຍຜູ້ດຽວນີ້ເຂົ້າໄປ ພວກນ້ອງສາວຍັງຢູ່ໂຮງໝໍພຸ້ນ. ໂດຍ ແລ້ວເພິ່ນກໍເວົ້າແລ້ວ ຂໍແລ້ວ ຂໍແລ້ວ ເພິ່ນອ່ານອັນນັ້ນເດ້ ອ່ານເອກະສານຂຶ້ນມານີ້. ໂດຍ ທັງໝົດນັ້ນເປັນເງິນ 150 ລ້ານ. ຄົນລະ 50 ລ້ານ. ໂອ້ ຄົນລະ 50 ລ້ານ. ພຸ້ນກໍໃຫ້ໂກ້ໂລນ. ໂຕເລື່ອງເງິນນີ້ຄື ອໍ ທາງ ເວົ້າມາແລ້ວເນາະ ທາງຄູ່ກໍລະນີ ຄູ່ກໍລະນີນະ. ຂໍແລ້ວ ຂໍແລ້ວ ອີພໍ່ເອີຍ ນົບແລ້ວ ແມ່ນຫຍັງ ໂດຍ ຊິກາບບໍ່ຕີນໃຫ້ກາບກໍກາບ. ໂດຍ ຂໍເສຍແຕ່ 5,000 ຄ່າໂຮງໝໍຂ້ອຍກໍຍັງບໍ່ພໍແລ້ວ 5,000 ບາດນີ້ ຢາກພົບ. ໂດຍ ປຸກມາເບິ່ງດູວ່າ. ໂດຍ ພໍແລ້ວຂຶ້ນໄປປຸກ ແປ້ງ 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 ແປ້ງເດີ ອ່ອນແຫຼກໆຢູ່. ສຸກໄປສຸກມາ ແປ້ງ ລຸກໄດ້ໄໝລູກ ບໍ່ມື່ນຕາ. ອ່ອນໄປເລີຍ ອ່ອນແຫຼກໆ ປາກກໍບໍ່ປາກ ເວົ້າກໍບໍ່ເວົ້າ. ເອົາແລ້ວວ່າບາດນີ້ ມາແມ່ ມາຊ່ອຍກັນແມ່ວ່າ. ບຸກເຂົາກໍແລ່ນຫຸ້ມຂຶ້ນໄປ ທັງອ້າວແດ່ ແມ່ບ້ານກໍຖ່າຍຮູບເອົາ ຕົວເອງກໍແລ່ນຫາສາມລໍ້ ເຂົາເຈົ້າບໍ່ມີສາມລໍ້ ມີສາມລໍ້ແຕ່ບໍ່ມີຄົນ. ຂ້ອຍໃຫ້ເພິ່ນລ້ຽງເອົາ ດຽວນີ້ເຮົານະບໍ່ມີປັນຍາແລ້ວ. ໃຫ້ນ້ອງເພິ່ນພໍໄດ້ຊື້ນ້ຳຊື້ໃນກິນເນາະ. ໂດຍ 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 ຂອບໃຈ ຂອບໃຈ. ໂດຍ ເຂັ້ມແຂງປີໃໝ່ນະ ໂດຍ ໃຫ້ລ່ຳໃຫ້ລວຍ ຖືກເລກຫົກໂຕ. ໂດຍ. ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ກະຢູ່ຖະໜົນຫົນທາງເດີພີ່ນ້ອງເດີ ຢູ່ຫຼັກ 8 ຢູ່ສະຫວັນນະເຂດເດີ ຕອນນີ້ເນາະ ຢູ່ຕະຫຼາດຫຼັກ 8 ພີ່ນ້ອງເອີຍ. ຕອນນີ້ກຳລັງມຸ່ງໜ້າໄປຫານ້ອງແປ້ງເນາະ ຜົນລະໄມ້ເນາະ ຊື້ຢູ່ຮ້ານໃດເດ້ບາດນີ້ ຮ້ານນີ້ຂາຍບໍ່? ນີ້ໆ ຮ້ານນີ້ ຮ້ານນີ້ ຊື້ຜົນລະໄມ້ກ່ອນພີ່ນ້ອງ ໄປຝາກໄປຕ້ອນເນາະ ທາງນ້ອງແປ້ງເພິ່ນກ່ອນ. ພໍດີຈະໄປຢ້ຽມໄປຢາມພີ່ນ້ອງເອີຍເນາະ ໄປຢ້ຽມທາງນ້ອງແປ້ງເພິ່ນກ່ອນເນາະ. ໄປຢ້ຽມໄປຢາມທາງນ້ອງເພິ່ນກ່ອນ ນ້ອງທີ່ວ່າ ນ້ອງແປ້ງທີ່ວ່າຖືກລຸມຕີຫັ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ກະເພິ່ນໄກ່ເກ່ຍແລ້ວລະບໍ່ ຫຼືວ່າຈັ່ງໃດເນາະ? ຄືເຫັນຂ່າວກະທາງອັນຍາດຕິພີ່ນ້ອງເນາະ ຕິພີ່ນ້ອງທາງອັນຜູ້ກໍລະນີເນາະ. ແມ່ນ ເພິ່ນເອີ້ນເນາະ ກໍລະນີ ຍາດຕິພີ່ນ້ອງທາງຜູ້ກໍລະນີຫັ້ນນະພີ່ນ້ອງເອີຍ. ກະເຫັນມາຢ້ຽມມາຢາມແລ້ວເນາະ ແຕ່ວ່າຍາດຕິພີ່ນ້ອງກະເປັນຄົນທີ່ບໍ່ມີຄືກັນນັ້ນແຫຼະພີ່ນ້ອງເອີຍເນາະ. ເຫັນໃນ ໂອ້ ຖືວ່າເປັນຂ່າວດັງເດ້ນະພີ່ນ້ອງເອີຍເນາະ ອັນນ້ອງ ເປັນເຄສຂອງທາງນ້ອງແປ້ງນີ້ກໍໄດ້ ເປັນຂ່າວດັງ ເປັນກະແສໃນ ໂຊຊຽວ ໃນໂຊຊຽວ ໃນສັງຄົມເລີຍແຫຼະພີ່ນ້ອງເອີຍເນາະ ເຫັນເປັນຂ່າວກັນສະໜັ່ນຢູ່ ແຕ່ກະຄືເວົ້າຫັ້ນແຫຼະເນາະ. ໃສ່ເບິ່ງ ໃສ່ໄມກ່ອນ ໄປກະບໍ່ຢາກໃຫ້ມັນເກີດມັນເປັນດອກພີ່ນ້ອງເນາະ ແຕ່ວ່າມັນເກີດແລ້ວກະມີແຕ່ເຮົາກະຄ່ອຍເຄຍ ຄ່ອຍແກ້ໄຂເອົາພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນເນາະ. ມື້ນີ້ກະເດີນທາງໄປພີ່ນ້ອງເອີຍ ກັບທີມງານຄືເກົ່າຫັ້ນແຫຼະ. ພໍດີກະທາງ FC ເພິ່ນກະຢາກເຫັນວ່າຊັ້ນຊະເນາະ ທາງນ້ອງແປ້ງ ຄືວ່າເຫັນຂ່າວເຂົ້າໂຮງພະຍາບານຊີ້ນະ ມີອາການຊ້ຳເນາະ ຊ້ຳໃນຫັ້ນແຫຼະພີ່ນ້ອງເອີຍ. ຫຼັງຈາກທີ່ລາວຖືກຕີສອງສາມມື້ຜ່ານມາ ແລ້ວກະມີອາການວູບເນາະ ໄປໂຮງໝໍຢ່າງກະ ະທັນຫັນ ຫຼືວ່າດ່ວນວ່າຊັ້ນຊະເນາະ. ແຕ່ວ່າຕອນນີ້ກໍຄືຊິປອດໄພແລ້ວແຫຼະພີ່ນ້ອງເອີຍເນາະ. ເຮົາກໍເລີຍ ທາງທີມງານເຮົາກໍເລີຍວ່າຊິພາກັນໄປຢ້ຽມໄປຢາມລາວເບິ່ງກ່ອນວ່າຊັ້ນຊະເນາະ. ໄປ ດຽວເຮົາຊື້ຜົນລະໄມ້ກ່ອນພີ່ນ້ອງ ມາຈອດຢູ່ໜ້າຮ້ານເຮົາແບບເວົ້າເລີຍຢູ່ນີ້ເນາະ. ໝາກແອັບເປິ້ນເນາະ ແອັບເປິ້ນ ໝາກກ້ຽງນີ້ແຫຼະພີ່ນ້ອງເອີຍເນາະ. ໂລເທົ່າໃດເນາະນີ້? ໂລ 30 ພັນ ໂລ 30. ແຕ່ຫວານຢູ່ເດ້ນີ້ເນາະ. ໝາກກ້ຽງຫຍັງນີ້? ກ້ຽງຫວຽດບໍ່? ກ້ຽງຫວຽດ ກ້ຽງຫວຽດກໍມີເນາະ. ກ້ຽງລາວບໍ່ມີບໍ່? ກ້ຽງລາວ ໝາກກ້ຽງຫວຽດວ່າຊັ້ນພີ່ນ້ອງເນາະ. ໂອ້ຍ ໝາກກ້ຽງກໍມີຂອງຫວຽດບໍ່? ເອົາເປືອກບາງໆ ໄດ້ຈັກໂລໜຶ່ງ? ໝາກກ້ຽງ ຄັບ ໝາກແອັບເປິ້ນນີ້ແຫຼະພີ່ນ້ອງເອີຍເນາະ. ຊື້ໝາກກ້ຽງກັບໝາກແອັບເປິ້ນພີ່ນ້ອງ. ກາຍໂລບໍ່ຈັກຕົວນີ້ເນາະ. ໂລເຄິ່ງເລີຍ ເອົາໂລເຄິ່ງເລີຍກໍໄດ້. ເອົາໜຶ່ງເດີ ໝາກໜຶ່ງບໍ່? ວ່າທີ່ 70 ບາດ. ອາກາດກະເປັນຊິຮ້ອນໆແດ່ມື້ນີ້. ເງິນທອນກໍເປັນພໍດີແລ້ວບໍ່ ຫຼືວ່າຈັ່ງໃດເນາະ? 25 ພັນ. ເອີຍ ຂອບໃຈຫຼາຍໆ. ນີ້ແຫຼະພີ່ນ້ອງ ຂອງຕ້ອນເນາະ. ອໍ ຕົວນີ້ງາມດີເນາະ. ໄປພີ່ນ້ອງເອີຍ ອຸ້ຍ ລົດກໍຫຼາຍເນາະ ເຂົ້າມາໃນເມືອງນີ້ກໍໄດ້. ໄປ ໄປ ໄປ. ວານນີ້ກໍເຫັນບໍ່ຕຽງເພິ່ນເຂົ້າໄປຢູ່ພີ່ນ້ອງເອີຍເນາະ. ນ້ອງແປ້ງກໍໄດ້ ກະເປັນຈັ່ງໃດບຸນີ້ ກະຍັງບໍ່ໄດ້ເບິ່ງຄລິບດອກເນາະ ກະເຫັນແບບຜ່ານໆຫັ້ນນະ ເຮົາກໍມີເວລາເບິ່ງພີ່ນ້ອງເອີຍ ເຫັນຜ່ານໆ ຮູ້ແຕ່ວ່າໄປຊີ້ນະ ແຕ່ວ່າເລື່ອງບໍ່ຮູ້ລາຍລະອຽດວ່າຊັ້ນຊະ. ທີ່ວ່າເຮົາກໍໄປວຽກໄປງານແຕ່ລະມື້ເນາະ. ໂດຍ ໄປພຸ້ນໄປພີ້ຢູ່ພີ່ນ້ອງເອີຍ. ມັນກໍຈະຫຼາຍແດ່. ມື້ນີ້ກໍໄປນຳກັນຈັກຄົນ? ສີ່ເນາະ ສີ່ຄົນ. ສີ່ຄົນ ບໍ່ຕ້າແດ່ ບໍ່ຫວຽດແດ່ ແລ້ວກໍຄືບໍ່ຈິດ ແລ້ວກໍພໍດີເພິ່ນ ຕອນແລກກໍວ່າຊິມານຳກັນນັ້ນແຫຼະ ມື້ນີ້ກໍໄດ້ ພໍດີເພິ່ນຕິດທຸລະເນາະ ພາອັນ ບ່າວຈະນີ້ແຫຼະ ບ່າວຈະເພິ່ນກໍເປັນພີ່ນ້ອງກັນນີ້ແຫຼະ ຄົນໃກ້ເຮືອນຕິດກັນນັ້ນແຫຼະ ພີ່ນ້ອງກັບເພິ່ນນັ້ນແຫຼະ. ບ່າວຈະລາວເປັນໝໍ ເປັນໝໍອີ່ຫຍັງນາ ທີ່ວ່າຢູ່ຄລີນິກລາວຫວຽດນັ້ນແຫຼະເນາະ. ເພິ່ນໃຫ້ພາໄປສູ່ຂໍເມຍນີ້ແຫຼະ ພີ່ນ້ອງເອີຍເນາະ. ໄປຂໍເມຍ ທຸລະ ພີ່ນ້ອງ ໄປໄຫວ້ໄປຂໍນະ ຈັກມັນຢູ່ບ້ານໃດ ພີ່ນ້ອງເອີຍ ມີແຕ່ວ່າໄປກັນສີ່ຄົນມື້ນີ້ ຮອດໃດມື້ເຊົ້າ ເປັນຈັ່ງໃດນ້ອງແປ້ງເນາະ ອາການເພິ່ນກໍບໍ່ຮູ້ວ່າເປັນຈັ່ງໃດພີ່ນ້ອງເອີຍ ຫາກເຫັນທາງຍາດຕິພີ່ນ້ອງທາງນັ້ນມາ ກະຖືວ່າ ໂອ້ ເປັນຂ່າວຢູ່ພີ່ນ້ອງເອີຍເນາະ ອີ່ຕົນເພິ່ນຢູ່ໃດ ເພິ່ນແລ້ວກະຄືທາງຜູ້ປົກຄອງພໍ່ແມ່ເນາະ ເພິ່ນກະບໍ່ຮູ້ວ່າຊິເຮັດຈັ່ງໃດແຫຼະພີ່ນ້ອງເອີຍ ເລື່ອງມັນເກີດແລ້ວ ເພິ່ນກະມານົບມາກາບແລ້ວ ເພິ່ນກະໄດ້ຂໍຍອມເບິດນັ້ນແຫຼະ ທາງນັ້ນກະໄດ້ ຝ່າຍທາງນັ້ນກະໄດ້ ແຕ່ວ່າເຮັດຈັ່ງໃດຊະ ມັນເກີດແລ້ວກະຄ່ອຍແກ້ໄຂໄປພີ່ນ້ອງເອີຍ ແຕ່ວ່າຫາກເລື່ອງຄ່າເທົ່າໃດບໍ່ ເຫັນເພິ່ນອອກຂ່າວນະ ເລື່ອງໂຕຄ່າປັບໃໝຫັ້ນນະ 50 ລ້ານບໍ່ ຄືວ່າ 100 ເນາະ ສະຫຼຸບແລ້ວມີແຕ່ສາມຄົນໜຶ່ງເນາະ ມີແຕ່ສາມຄົນໄດ໋ພີ່ນ້ອງ ສະແດງວ່າຜູ້ທີສີ່ນີ້ ເພິ່ນກະ ເພິ່ນບໍ່ໄດ້ນັ້ນບໍ່ຊັ້ນເນາະ ຈັບກ້ອງບໍ່ ຈັບກ້ອງນີ້ແຫຼະ ເຮັດໃຫ້ເພິ່ນກໍລົດລົງຫັ້ນນະ ບໍ່ໄດ້ລົງມືນຳໝູ່ນະ ບໍ່ໄດ້ກັນເນາະ ໂດຍ ອາດຈະເປັນແບບນັ້ນນະ ຄືຜູ້ລຸມຕີທີ່ວ່າສາມຄົນຫັ້ນເນາະ ພີ່ນ້ອງເອີຍ ຊິເວົ້າໄດ້ກໍໄດ້ ຕອນສອງສາມມື້ຜ່ານມາລາວກໍບໍ່ໄດ້ເຈັບອີ່ຫຍັງຫຼາຍດອກ ແຕ່ວ່າມັນມື້ທີສີ່ທີຫ້າໄປໄດ້ບັດນີ້ເນາະ ເພາະແລ້ວກໍເລືອດໝູນວຽນແບບຜິດປົກກະຕິນະ ວ່າແລ້ວກໍເນາະ ມັນຊ້ຳເດ້ ຍັງພໍເວລາເຮົາລົດລົ້ມລົດຫຍັງນະ ເພາະເພິ່ນໃຫ້ໄປສັກຢາໃຫ້ເລືອດໝູນວຽນປົກກະຕິ ບໍ່ໃຫ້ເລືອດກ້າມນະເນາະ ໂດຍ ອັນນີ້ກໍຄືກັນພີ່ນ້ອງເອີຍ ລາວບໍ່ໄດ້ໄປສັກ ເຮັດສັກຢາສອງສາມມື້ ມັນກໍເປັນນຳຫຼັງບາດນີ້ ອາການກໍເລີຍຊຸດລົງ ເປັນວູບເປັນວຽນ ກະໄປຢ້ຽມໄປຢາມນີ້ແຫຼະພີ່ນ້ອງເນາະ ຊື້ຜົນລະໄມ້ໄປຕ້ອນເລັກໆນ້ອຍໆ ເຮົາກະພໍອັບເດດໃຫ້ພີ່ໃຫ້ນ້ອງເພິ່ນເບິ່ງເນາະ ເປັນຈັ່ງໃດກໍຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ຄືຕອນນີ້ກະຫຼາຍທ່ານເພິ່ນຊ່ອຍຢູ່ເນາະ ເລື່ອງເງິນເລື່ອງຄຳນັ້ນກະຫຼາຍທ່ານ ຜູ້ໃຫຍ່ເພິ່ນກະຊ່ອຍຫຼາຍທ່ານຢູ່ພີ່ນ້ອງເອີຍ ບາງຄົນກະມາ ໂອ້ ທາງໃນເຟສນັ້ນແຫຼະເນາະ ຜູ້ໃຫຍ່ເພິ່ນກະຊ່ອຍຫຼາຍ ໃສໆ ຂ້ອຍຊິທັນຢູ່ບໍ່ນໍ ທັນຢູ່ບໍ່ນໍ ແນ່ ໂອ້ຍ ເກືອບແລ້ວຂ້ອຍ ບໍ່ຕ້າກັບນຳກັນເລີຍບໍ່? ມາບໍ່ໄດ້ ບໍ່ ໂຕນີ້ອອກໂຕຊ້າເຮີ້ຍ ກີ້ນີ້ ເປັນລັກຖັງແກັສເດ້ ລັກຖັງແກັສ ວ້າຍເນາະ ໄຟແດງ ຝ່າໄຟແດງນຳຕາມຫຼັງ ວິວໆໆ ແຮງແນ່ເນາະ ໄປໃນເມືອງຈ້ຳ ຖືກປັບໃໝອີກແລ້ວນີ້ກໍໄດ້ ຝ່າໄຟແດງ ເຂົາຫາຝ່າໄຟແດງ ພີ່ນ້ອງເອີຍ ໄປໆ ຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າເຮົາຊິອັນຈັ່ງໃດ ຍັງບໍ່ໄດ້ຈັກໝ່ອງເພິ່ນຢູ່ຊ້ຳນີ້ ຄົງຢູ່ໝ່ອງໃດຈຸດໃດບຸນີ້ ບໍ່ໄດ້ມີເບີໂທເພິ່ນຊ້ຳ. ຖາມທາງໜ້າບໍ່? ບໍ່ໄດ້ເອົາເຟສບຸກທາງນັ້ນເພິ່ນໄວ້ເນາະ ຊິໄດ້ວ່າເຮົາຢາກໄປຫາເນາະ ໄປມື້ນີ້ກໍຊິເອົາໄວ້ ເອົາຊ່ອງທາງຕິດຕໍ່ເພິ່ນໄວ້ກ່ອນ ພີ່ນ້ອງ ເນາະ. ໂອ້ ຄືມີທະຫານອອກຍາມເນາະ ເອົ້າ ເຮືອນແລ້ວ ຮະ ໄປເຮືອນ ໄປເຮືອນ ມາເຮືອນແລ້ວ ກໍພໍດີແຫຼະ ໄປເຮືອນເລີຍກະເນາະ ແວ່ເຮືອນບາດນີ້ ເພິ່ນອອກມາຈາກໂຮງໝໍແລ້ວ ດີຄືກັນ ຢ້ຽມຢູ່ເຮືອນແຮ່ງສະດວກແລ້ວເນາະ ພີ່ນ້ອງເອີຍ ຢ້ຽມຢູ່ເຮືອນແຮ່ງສະດວກ ເພາະວ່າ ເພາະວ່າຄັນຄືວ່າໄປໂຮງໝໍກະ ໃນການຖ່າຍຄລິບມັນກະຢາກອີກແບບໜຶ່ງເນາະ. ໄປສະແວ່ເລີຍເນາະ ແວ່ເລີຍ ແວ່ນີ້ເລີຍ ໃຊ້ທາງດຽວເດ້ ຍັງບໍ່ຮອດບໍ່? ນີ້ ກົກໄມ້ຂ້າງໜ້າ ສອງປາຍ ນີ້ແຫຼະວະ ແມ່ນ ຕ້ອງລະ ຊິມາເຮືອນແລ້ວເນາະ. ຄືວ່າລາວກໍຢູ່ຫຼາຍມື້ແລ້ວເນາະ. ແມ່ນ ຫຼາຍມື້ເລີຍເດ້. ໄປຢ້ຽມຢູ່ເຮືອນກໍໄດ້ຊະພີ່ນ້ອງ. ໄປຕິດຕາມເບິ່ງຢູ່ເຮືອນພຸ້ນແຫຼະເນາະ. ໄປພີ່ນ້ອງເອີຍເນາະ ເຮົາມາຮອດໜ້າບ້ານເຮືອນຊານເພິ່ນແຫຼະ. ໂອ້ໂຕ ບ່າວສາລີລາວຍັງໃຫຍ່ແທ້ນະ. ໂອ້ໂຕ ສະບາຍດີເດີ. ໂດຍ ໂດຍ ມາຢ້ຽມນ້ອງເພິ່ນພີ່ນ້ອງເອີຍ. ນ້ອງ ແປ້ງ ແປ້ງເນາະ. ໄປ ເພິ່ນຄືວ່າເພິ່ນມາແລ້ວບໍ່? ມາເຮືອນແລ້ວວ່າຊັ້ນ. ໂທ້ ລົດໄຟຈະຈອດສຸກສະລະຢູ່ນີ້. ພີ່ນ້ອງເອີຍ ມາ ຊິຈັບໃຫ້ມາ. ບໍ່ນີ້ ຈັບກ້ອງນີ້ ກ້ອງບໍ່? ນຶກວ່າຈັບກະເຊົ້າ. ເອີ ເອົາ ສະບາຍດີເດີ. ອຶບ ອັນນ່າ ຂ້ອຍມາແລ້ວ ມາແລ້ວພາກັນສັ່ນເອົາກັນແລ້ວວ່າ. ເອີ ໂດຍ ໂດຍ ສະບາຍດີ ສະບາຍດີ. ເຫັນບໍ່ເນາະ ລົດ ອັນລົດໄຖປີນັ້ນ ພີ່ນ້ອງ ເອົາລົດໄຖເຕະຊ່ວງ ເຂົາເຈົ້າໄຖນາຢູ່ ແລ້ວກໍດຳນາປົກກະຕິ ຕື່ນເຊົ້າມາບັດກໍອັກເລືອດ. ອັນນີ້ແນວນັ້ນແຫຼະ ນ້ອງນອນກຳລັງປຸກໃຫ້ເພິ່ນພັກຜ່ອນ. ໂອ້ ໂດຍ ໂດຍ ກຳລັງມາເນາະ ກຳລັງມາ ກຳລັງມາຮອດນີ້ບໍ່ ຫຼືວ່າແນວໃດ? ດົນເຕີບແລ້ວ 2 ຊົ່ວໂມງ. ໂອ້ ກຳລັງວ່າຊິພາກັນໄປພຸ້ນແຫຼະນະ. ເອີ ກຳລັງວ່າຈະໄປຢ້ຽມຢູ່ໂຮງໝໍ. ໂດຍ ອັນນີ້ ອັນນີ້ຂອງອ້າຍກ້ວຍ. ໂດຍ ໂດຍ ນີ້ເດີ ນີ້ເດີ ຂອງຝາກຂອງຕ້ອນ. ໂດຍ ໂດຍ ຂອງ ຜົນລະໄມ້ພີ່ນ້ອງເອີຍເນາະ. ມື້ນີ້ກໍ ໂດຍ ໂດຍ ຢ້ຽມເນາະ ຈຳນີ້ແຫຼະພີ່ນ້ອງເນາະ. ຂອບໃຈແທນນ້ອງຫຼາຍໆ. ໂດຍ ໂດຍ ມາຢ້ຽມເບິ່ງກ່ອນ. ກໍຢູ່ແກ້ງກະເບົາຫົວມາ ແກ້ງກະເບົາວ່າຈ້ະ. ແມ່ນ. ເອີ ໄປຢູ່ປ່າ ໄປຢູ່ປ່າ ຢູ່ແກ້ງກະເບົາ ຢູ່ປ່າ. ໂດຍ ໂດຍ ນ້ອຍບໍ່? ແມ່ນ. ຍາມປາຂຶ້ນກະເອີ້ນເດີ. ເອີ ໂອ້ ໜອງກະມັນບົກ ຄັນມັນບໍ່ບົກ ອັນປີນີ້ມັນບົກຍັງໄດ້ເງິນອ້ອຍມາແລ້ວ ຊິບໍ່ຂຸດໃໝ່ ບໍ່ໄດ້ເງິນອ້ອຍກໍບໍ່ໄດ້ຂຸດ. ເຈ້ເສືອນ້ອຍເນາະ. ບໍ່ເດີ ບໍ່ທັນຮອດຂັ້ນນັ້ນ ໄດ໋. ຍັງບໍ່ທັນຮອດບໍ່? ຍັງຍຸບຢູ່ໄດ໋ ຍັງບໍ່ເປັນ ຍັງຍຸບຢູ່. ພີ່ໆ ມານັ່ງນີ້ ນ້ອງນີ້ມາເທິງເຈົ້າ ກະເພວຢູ່ບັດທີນີ້ເນາະ. ພຸ້ນກະຮົ່ມພຸ້ນ ຕາກແດດນັ້ນໃຫ້ອັນນີ້ບໍ່? ກໍໄດ້ລູກ. ເອີ ເອີ ນີ້ໆ ສະບາຍດີເດີນ້ອງ. ຍັງໄດ້ເຮີ້ຍບາດນີ້ ໄອ້ນີ້ບໍ່? ນັ້ນ ເອົາບໍ່ ຈະເມືອແລ້ວ ບອກກັນເນາະ. ປານນັ້ນວ່າ ມື້ນັ້ນວ່າບໍ່ເຈັບເນາະ ມື້ນັ້ນວ່າບໍ່ເປັນຫຍັງ. ມື້ເຮົາມາມື້ນັ້ນນະ ຄືຈັ່ງວ່າບໍ່ໄດ້ເປັນຫຍັງເນາະ. ບໍ່ເຈັບບາດ. ເອີ ມັນນອກ ຢ້ານໂຮງໝໍ ຈົນຫູເມືອຄວາມຄົນ ເຂັມໃນແຂນ ເຂັມໃນແຂນແລ້ວກໍ ເອີ ຢ່າວ່າ ວ່າແລ້ວມັນຍັງບໍ່ເຈັບ. ມີເງິນເອົາໄປ ພໍ່ມີເງິນເອົາໄປ ກໍຊິບໍ່ເປັນປານນີ້ ເດ້. ມື້ທີສາມຄືເວົ້າ ມື້ທີສາມອີ່ຫຼີ ມື້ທີສາມສັກຢາກັນຊ້ຳກັນບວມ. ແມ່ນຄວາມເວົ້າ. ເອົ້າ ຄົນເຮົາຢູ່ບໍ່ແລ້ວມັນຊ້ຳໃນໄດ໋. ໄປໂຮງໝໍເຂົາກໍດີກວ່າ. ເພາະຍັງຂະຫຍະເດີ. ສີແຕ່ບໍ່ໄດ້ຍ່າງ. ຊິໄມກ່ອນ. ໂອ້ ສັກຢາເພິ່ນລະເພິ່ນ ສັກຢາເພິ່ນລະເພິ່ນບໍ່ໃຫ້ໂຮມ. ໂອ້ ເພາະວ່າເຮົາ ໃຄແດ່ແຕ່ບໍ່ໄດ້ ສັກຢາເດ້ເນາະ. ແລກເອົາໄວ້ຊິຍ່າງບໍ່? ຄິດຢູ່. ເອີ ໃຄແດ່ແຕ່ຄິດເນາະ ແຕ່ບໍ່ທັນລົງມື. ບໍ່ ຄັນລົງມືກ່ອນ. ເຂົາວ່າຄັນມັນລົງມືແລ້ວມັນຊິກ້າມໄປເລີຍເດ້. ຍັງກຳລັງວ່າຊິຍ່າງ. ກໍຄືເຮົາປີ້ງປູປີ້ງປາເດ້ເນາະ. ມັນຍ່າງເຖິງຍ່າງມັນກໍກ້າມໄປໝົດເລືອດມັນ. ກຳລັງວ່າຊິພາກັນຍ່າງ ຍ່າງແລ້ວແມ່ນບໍ່? ຍັງບໍ່ທັນໄດ້ຍ່າງ. ໝໍເຂົາວ່າໂຊກດີແລ້ວພວກເຈົ້າບໍ່ໄດ້ຍ່າງນະເຂົາ. ຈັ່ງໄປຫາເຂົາຫັ້ນນະ. ຄັນຍ່າງແລ້ວໂອ້ຍ ອັນຕະລາຍເດ້ເຂົາ. ຄັນຍ່າງແຮງອັນຕະລາຍ. ອັນຕະລາຍ ເລືອດມັນຊິກ້າມເລີຍແມ່ນບໍ່? ເລືອດມັນຊິບໍ່ລະລາຍເດ້ບາດນີ້. ໂອ້ ດຽວເຮົາປີ້ງອັນ ປີ້ງຊີ້ນ ປີ້ງເນື້ອ ປີ້ງອັນນັ້ນໄປຫັ້ນນະ. ໂດຍ ໂດຍ. ມັນກໍຊິກ້າມໄປເລີຍ ແຫ້ງໄປເລີຍບາດນີ້. ບໍ່ເປັນຫຍັງດອກ. ຮະ ຊິນັ່ງໄດ້ແລ້ວນີ້ກັນເນາະ. ອຶບ ຈະເມື່ອຍ ເປັນຫວັດໄປໂຮງໝໍສອງສາມມື້ ຈະໄປຕິດຫວັດຢູ່ໂຮງໝໍມາ. ເອົາ ຢ້ານວ່າໄປໂຮງໝໍບັດແຮງດີຫວັດດີໄຂ້ ໂຕມັນແຮງສຸມແຮງຕື່ມເດ້. ເພິ່ນບໍ່ຢ້ານເຂັມເນາະ. ເຫັນວ່າເພິ່ນຢ້ານເຂັມ ຢາກໄປຫາແພດຫາໝໍ ເຮັດເຊົາໄດ້ແຕ່ເກົ່າ. ເອີ. ອັນນີ້ນະ ເຂົາເພິ່ນແທງມັນທັນໝໍໄປແຮງແທງບໍ່ຖືກ ອັນຕາຄຸກຄຸກ ໂອ້ຍ ອາຍຄົນນະກວ່າ ຕັ້ງໂຕເຈົ້າມານະ ໂອ້ ໂດຍ ເຂົາໄປແລ້ວ ເຂົາເມືອ ເຂົາເມືອ ບໍ່ຢ່າໄດ້ຄົນເມືອງໃຫຍ່ໄປນັ່ງຕັ້ງນ້ອຍໆນີ້ ອອກໄປເລີຍ ເລືອດ ເລືອດກ້າມແນ່ນີ້ ແມ່ນ ໝົດເງິນເຖິງສີ່ຫ້າໝື່ນ ກຳລັງມາຮອດເນາະ ໂອ້ຍ ຖືວ່າຫາກໍອອກເຊົ້ານີ້ເນາະ ເຊົ້ານີ້ຫວ່າງນີ້ນະ ປະມານຫວ່າງຊົ່ວໂມງກວ່າໆນີ້ແຫຼະ ໂດຍ ມາຮອດເຮືອນນີ້ ວ່າຕອນແລກວ່າຊິພາກັນເຂົ້າໄປຢ້ຽມໄປຢາມຢູ່ທາງໂຮງໝໍພຸ້ນແຫຼະເນາະ ແຕ່ພໍດີວ່າທາງບໍ່ຕ້າໂທຖາມທາງອ້າຍຕຽງເພິ່ນ ບາດນີ້ ເລືອດທີ່ວ່າຊ້ຳອີ່ຫຍັງກໍເພິ່ນກວດເບິ່ງກໍມັນກໍລະລາຍແລ້ວບໍ່? ເພິ່ນກໍວ່າແນວນັ້ນແຫຼະ ຖືວ່າປົກກະຕິແລ້ວເນາະ ປົກກະຕິແລ້ວ ຖືວ່າກັບບ້ານໄດ້ເນາະ ກັບບ້ານໄດ້ ທາງທ່ານໝໍເພິ່ນວ່າອະນຸຍາດໃຫ້ກັບບ້ານໄດ້ ກັບບ້ານໄດ້ ໂອ້ ມີແຕ່ວ່າມື້ນີ້ເປັນມື້ວັນພັກເຂົາເຈົ້າແຫຼະ ໃບອັນທີ່ວ່າ ແມ່ນຫຍັງເນາະ ບໍ່ນາງ ໃບຫຍັງເກາະ ໃບອັນ ບໍ່ ອັນນັ້ນເພິ່ນວ່າໃຫ້ໄປເອົາມື້ວັນຈັນຫັ້ນນະ ມື້ວັນຈັນເພິ່ນຈັ່ງຊິເຮັດໃບສະຫຼຸບ ໃບອະນຸຍາດອອກຈາກໂຮງໝໍຫັ້ນນະ ແຕ່ວ່າມື້ນີ້ເປັນວັນພັກ ວັນເສົາເນາະ ວັນພັກ ວັນເສົາ ອໍ ວັນຈັນເຂົາກໍຍັງ ວັນຈັນແລ້ວໄປເອົາ ໃບຢັ້ງຢືນການແພດ ໃບຢັ້ງຢືນການແພດນະ ຍັງ ຢັ້ງຢືນວ່າ ເຈັບຢູ່ບໍ່ຕອນນີ້ເນາະ ນ້ອງແປ້ງ ບໍ່ເຈັບແລ້ວນະ ໄຄແນ່ ໄຄແນ່ ນັ້ນແຫຼະ ມື້ກ່ອນເຈັບ ມັນເປັນຈັ່ງໃດກໍມື້ທີ່ວ່າຕອນທີ່ວ່າຊິໄປຫາໝໍນະ? ເອົ້າ ບັດນີ້ມາແລ້ວ ພວກອ້າວເພິ່ນມານອນເນາະ ໂດຍ ຍົກຕົວຢ່າງຄືມານອນວານນີ້ ເພິ່ນມາຮອດມານອນຄືນໜຶ່ງ ຄືມື້ເຊົ້ານີ້ແຫຼະ ສາຍເຕີບແລ້ວ ລຸກມາຊ່ວຍໜ້າ ມາຊ່ວຍໜ້າ ຊ່ວຍໜ້າຊ່ວຍຕາລູກເອີຍວ່າ ຊ່ວຍໜ້າ ຊ່ວຍຕາ ຊ່ວຍຕາ ຫວີຜົມປະແປ້ງໄປແລ້ວ ໂດຍ ຍ່າງລົງມານັ່ງຫຼິ້ນນຳອາວ ໂດຍ ອາວຊິເມືອບ້ານເດ້ ກໍເລີຍລົມກັນເລີຍ ເຮົາຊິເມື່ອຍໆ ພໍ່ເອີຍ ຂຶ້ນໄປນອນ ກໍປະລູກນອນ ຄິດວ່າລູກມານອນພັກຜ່ອນນະ ກໍເຫິງເຕີບ ໂດຍ ປະມານວ່າເປັນຊົ່ວໂມງພຸ້ນແຫຼະ ບາດນີ້ພວກແມ່ບ້ານເຂົາເຈົ້າເລີຍມາ ບາດໄດ້ຍ້ອນ ໂດຍ ພວກແມ່ບ້ານມາໄດ໋ ອໍ ເຂົາມາແລ້ວ ແມ່ບ້ານໃນບ້ານນີ້ກໍມີຜູ້ໜຶ່ງແຫຼະ ແມ່ບ້ານອຸດົມວິໄລມາສາມສີ່ຄົນ ບາດນີ້ເຂົາເລີຍເວົ້າ ເຂົາເລີຍຢາກພົບ ໂດຍ ປຸກມາເບິ່ງດູວ່າ ໂດຍ ພໍແລ້ວຂຶ້ນໄປປຸກ ແປ້ງ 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 ແປ້ງເດີ ອ່ອນແຫຼກໆຢູ່ ຊຸກໄປຊຸກມາ ແປ້ງ ລຸກໄດ້ໄໝລູກ ບໍ່ມືນຕາ ອ່ອນໄປເລີຍ ອ່ອນແຫຼກໆ ປາກກໍບໍ່ປາກ ເວົ້າກໍບໍ່ເວົ້າ ເອົາແລ້ວວ່າບາດນີ້ ມາແມ່ ມາຊ່ອຍກັນແມ່ວ່າ ບຸກເຂົາກໍແລ່ນຫຸ້ມຂຶ້ນໄປ ທັງອ້າວແດ່ ແມ່ບ້ານກໍຖ່າຍຮູບເອົາ ຕົວເອງກໍແລ່ນຫາສາມລໍ້ ເຂົາເຈົ້າບໍ່ມີສາມລໍ້ ມີສາມລໍ້ແຕ່ບໍ່ມີຄົນ ຂ້ອຍໃຫ້ເພິ່ນໄປຫາສາມລໍ້ ວ່າແລ້ວກໍທາງນ້ອງເພິ່ນໃນຕອນນັ້ນກໍບໍ່ຮູ້ເມື່ອຫຍັງເລີຍບໍ່ເນາະ? ບໍ່ຮູ້ເມື່ອຫຍັງເລີຍ ເຈົ້າເຂົາພູດນ້ຳພູດໃນເອົາ ເຈົ້າໄດ້ຫາຍໃຈວາບຂຶ້ນມາບາດນີ້ ເອົາຊິມາໃໝ່ເດີ ໂດຍ ໂດຍ ອັນນີ້ກ່ອນ ຂອບໃຈ ໂດຍ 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 ພໍດີ ແລ້ວເອົາໄປໂຮງໝໍ ໃຄແຕ່ວ່າລົດແມ່ບ້ານພວກເຂົາເຈົ້າມາ ໂອ້ ແລ້ວເອົາຍ່າງໄປຮອດພຸ້ນ ເອົາລົດມາບໍ່ໄດ້ ມັນຕ່ຳ ລົດເກັງ ລົດເກັງມັນຕ່ຳໆ ເອົາມາບໍ່ໄດ້ ເອົາເສື້ອມັດເອົາ ແລ້ວກໍພໍ່ເພິ່ນກະຈັບນຳແດ່ສອງຂ້າງ ຄ່ອຍອອກໄປຮອດລົດໃຫຍ່ລາວ ເຂົາມາລະຕາຖິ້ມລະລ້າ ພວກເພິ່ນນະ ພາກັນຕາຄ້າງບໍ່ຈັກ ໂອ້ ກໍຊິຄິດວ່າ ເນາະ ເຖົ້າລຸກຕື່ນພຸ້ນແຫຼະ ໄດ້ຍ້ອນເຂົາວ່າໃຫ້ໄປປຸກເອົານະ ຖືວ່າຍັງມີບຸນ ກໍຈະໄປເລີຍກໍບໍ່ຈັກ ຈີກັນແລ້ວຂ້ອຍວ່າ ຊິວ່າແນວໃດ ຖືວ່າຍັງມີບຸນຢູ່ທາງນ້ອງລາວກໍເນາະ ຄັນເກີດວ່າທາງນັ້ນບໍ່ມານີ້ກໍທາງພໍ່ກໍຊິປະໃຫ້ລູກນອນພັກຜ່ອນ ປະໃຫ້ນອນຫັ້ນແຫຼະ ມີແຕ່ຄິດວ່າ ລູກນອນພັກຜ່ອນເນາະ ກໍເຖົ້າຕື່ນໝົດແຫຼະ ເອີ້ນຊິໃຫ້ໄດ້ຈັບຊຸກໄປຊຸກມານີ້ ໄຫຼໄປໄຫຼມາຢູ່ ໄຫຼໄປໄຫຼມາຢູ່ກໍບໍ່ຕື່ນ ຈັບຍໍຂຶ້ນມາກໍບໍ່ຕື່ນເນາະ ນີ້ແນ່ນີ້ຢູ່ ລູກເປັນນັ້ນກໍພາກັນໂດດຫາລົດເລີຍບາດນີ້ເນາະ ແມ່ນແຫຼະ ໃຄແຕ່ແມ່ບ້ານ ແມ່ບ້ານມາ ເຂົາເພິ່ນມີລົດ ເຂົາຈອດຢູ່ພຸ້ນເນາະ ຢູ່ທາງ ເຂົ້າມາບໍ່ໄດ້ ວິນາທີນັ້ນນະ ມັນຊິຈັກເອີ້ນຫຍັງ ເພື່ອຊິມາເນາະ ເພາະວ່າມັນພາງຕາຍ ຈັກແນມຫາຫຍັງ ມັນກໍບໍ່ເຫັນຫຍັງແຫຼະ ນານມາຢູ່ແຫຼະ ເພິ່ນກໍເພື່ອມາເດ້ ມາຈັກຊິໂທຫາໃຜ ກຸມວ່າໂຕເອງກໍຄົນບໍ່ເຫັນຮຸ່ງນີ້ ຈັກເບີຜູ້ໃດເບີຜູ້ໃດ ແລ່ນລູກດຽວ ທາງນ້ອງແປ້ງເດ້ ຈະເປັນຈັ່ງໃດອາການຕອນນີ້ ດີຂຶ້ນຢູ່ບໍ່? ດີຂຶ້ນແລ້ວ ຕົວເດີ ຄັນເຈົ້າຍັງສ່ຳໃດ ຈັ່ງວ່າສ່ຳນັ້ນເດີ ເຈົ້າ ກູຢ້ານໝໍ ຢ້ານໝໍບໍ່? ໂອ້ຍ ຢ້ານແທງເຂັມ ເຈັບແລ້ວແທງເລືອດເຮົາ ເອົາຄັກແນ່ແດ່ເນາະ ຄັນວ່າດີກໍວ່າດີເດ້ ຄັນບໍ່ດີກໍວ່າບໍ່ດີໄດ໋ ແມ່ນແຫຼະ ໄຂ້ນະ ໃນຕົນໃນໂຕເດ້. ຍັງບໍ່ເຈັບນະ. ເບົາຢູ່ບໍ່ ໃນຕົນໃນໂຕນະ? ເບົາ. ນອນໄດ້ບໍ່ໄດ້ເມື່ອຍບໍ່ບັດນອນ? ຊ້ຳຢູ່. ມາຫັ້ນຕອນຫາມັນວ່າມັນນອນລົງ ມັນຫັນໃຈຜືດ ຕອນຫາມັນຫັນໃຈຍາກ ຕອນນັ້ນ. ຕອນຊິເປັນນະບໍ່? ນ້ອງເພິ່ນເວົ້າ ຊ່ວງນີ້ຫັນໃຈຍາກຢູ່ໄດ໋ເນາະ. ມັນເວົ້າຢູ່. ມັນແໜ້ນຂຶ້ນໄດ້ເນາະນ້ອງເນາະ. ແໜ້ນຂຶ້ນໄດ້ເນາະ. ບໍ່ໃຫ້ເທີກນະ ສົມມຸດບໍ່ມີອັນເທີກ ມັນກໍ ມັນວ່າ ຈັກໄດ້ເຮົານອນລົງແລ້ວເຮົາເມື່ອຍໂລດ ມັນວ່າຊີ້ນະ ມັນຈັ່ງລຸກມານັ່ງຕະຫຼອດນະ. ໂດຍ. ກະ ໂອ້ຍເນາະ ເວົ້າຂໍອະນຸຍາດນະ ເຮົາກໍບໍ່ຮູ້ວ່າວິນາທີນັ້ນຈັກເພິ່ນຕືບໃສ່ແດ່ເນາະ. ຍັງວ່າ ຈັກເພິ່ນເຮັດແນວໃດແດ່ ມັນລົດຍົກ ລົດຕຸບຕັບ. ໂອ້ຍເນາະ. ຕືບແລ້ວເປັນຮອຍອັນຄືຍຸງກັດຍັງໄຄເນາະເນາະ ພໍຊິນັບຕຸ່ມມັນແດ່. ຂ້ອຍລະວ່າ ໂອ້ຍ ຕາຍແລ້ວ ເພາະວ່າ ແມ່ນ ເວລາເຮົາຖືກ ເວລາຖືກອັນຫຍັງກໍ ລົດລົ້ມລົດຫຍັງຊີ້ເນາະ ແມ່ນ ມາເຈັບນຳຫຼັງເດ້ ສອງສາມມື້ກໍເຈັບ. ມື້ສອງບໍ່ເຈັບເດ້ ມື້ສາມນີ້ເອົາແລ້ວບາດ. ອັນນີ້ກໍມື້ສາມຫັ້ນແຫຼະ. ລຸກບໍ່ຂຶ້ນເດ້. ຢູ່ຮົ່ມຢູ່ເງົາພີ້ໄດ໋. ກໍມື້ສາມ. ຂ້ອຍເວົ້າວ່າ ຕຳອິດນະ ຂ້ອຍວ່າ ຕຳອິດນະ ມື້ສາມນະ ຂ້ອຍແນມເບິ່ງ ຂ້ອຍພາກັນມາອະນາໄມ ອະນາໄມຂີ້ເຫຍື້ອຂີ້ນະ ອາຍຄົນ ຂ້ອຍວ່າຊີ້ນະ. ກໍມາເຮັດນຳກັນເນາະ. ເພິ່ນລະມາເຮັດແນມເບິ່ງຫຼານລະຈັບອັນນັ້ນຈັບນີ້ ກໍຄືໜ້າເຫຼືອງແທ້ວ່າ. ເຮົາບັດໄປເກັບຫັ້ນເກັບນີ້ ກົ້ມໄປກົ້ມມາເນາະ. ພໍແປ້ງກໍຈະໄດ້ ບໍ່ແມ່ນຢາກເປັນວິນຫຼືບໍ່ ຂ້ອຍວ່າເມື່ອຍບໍ່ເດີ ເມື່ອຍວ່າ ເມື່ອຍອະໄລບໍ່ໄດ້ເດ້ ໄປ ໄປໂຮງໝໍ ໂຮງໝໍ ຂ້ອຍວ່າ. ໄປພະນອນໜ້ອຍໜຶ່ງ ຮອດບ່າຍໂມງເນາະ ມື້ນັ້ນເນາະ ເລີຍວ່າ ຕັ້ງຊົງຫຍັງລາວກໍດີຂຶ້ນ ຫຍັງລາວກໍດີຂຶ້ນ ກັບບ້ານ ເອົ້າ ເຂົາວ່າ ທ່ານໝໍ ຂ້ອຍຢາກໃຫ້ຫຼານຂ້ອຍຕິດຕາມກ່ອນ ບໍ່ຟ້າວອັນ ບໍ່ຟ້າວອັນເມືອນະ ໂອ້ຍ ເພິ່ນວ່າມັນດີແລ້ວ ມັນໄຄຫຼາຍແລ້ວ ຖາມເພິ່ນກໍວ່າ ດີແລ້ວ ບໍ່ໄດ້ເຈັບ ວ່າໄດ້ ບອກ ຂອງເພິ່ນຢາກອອກເດ້ ຢາກອອກ ຢາກອອກ. ບໍ່ ແບບວ່າຕອນນີ້ມັນເຊົາແລ້ວຫັ້ນແຫຼະ ກໍບໍ່ຄິດວ່າຊິໄດ້ເຂົ້າອີກຮອບສອງ. ໂຍ ມັນເຈັບເນາະ ເທື່ອກໍເປັນ ເພາະວ່າມື້ນັ້ນນະ ມື້ທີ່ເຮົາມາມື້ນັ້ນໄປສັກຢາເນາະ. ໃສ່ນ້ຳ ໃສ່ນ້ຳເກືອອີກບໍ່? ແມ່ ຈົນບ່າຍ ຈົນ 2 ໂມງ ຈຶ່ງອອກມາ ເຮົາໄປແຕ່ເຊົ້າເນາະ. ໄປໃສ່ນ້ຳເກືອເນາະມື້ນັ້ນເນາະ. ແລ້ວກໍໄປສັກຢານຳ ມື້ທີສອງ ໃສ່ຢາໃຫ້ ຂ້ອຍໄປ ຂ້ອຍຖາມໝໍ ໃສ່ແດ່ ໃສ່ແດ່ ເພາະວ່າຫຼານຂ້ອຍມັນ ອັນວານນີ້ນັກແປ້ງເມືອລະ ມັນຊອກ ມັນບໍ່ຮູ້ເລື່ອງ ຄົນຢູ່ເຮືອນນັ້ນ ເຂົາວ່າຊ່ອຍແດ່ ເຂົາວ່າ ໄປກໍພາກັນໄປຈັບຢືນ ເອົ້າ ຂ້ອຍຢາກຈັບຢືນຫັ້ນ ເຂົາໃນໃສ ທ່ານໝໍບໍ່ມີບໍ່ລໍ້ນະ ເອົ້າ ລໍ້ກໍເຂົາເອົາໄປເບິດເລີຍ ເຮັດໄດ້ຊະ ເຂົາໄປນອນ ເຂົາໄປນອນ ເຂົາໄປນອນນີ້ນະ ເພາະມັນຊອກ ມັນຫາກະປື້ນຢູ່ ຂ້ອຍເປົ່ານ້ຳເປົ່າໃນເອົານະ ເຂົາວ່າເພື່ອຊິໄດ້ມາ ເບິ່ງ ເອົາຕິດຕາມເບິ່ງນີ້ແຫຼະ ແຕ່ວ່າເພິ່ນກໍໃຫ້ອອກມາກໍມາພັກຜ່ອນເຮືອນເຮົາ ຕິດຕາມເບິ່ງ ແລ້ວກໍບໍ່ຟ້າວເຮັດວຽກໜັກຫັ້ນແຫຼະ ບໍ່ຟ້າວໄປໄສ ຜ່ອນເນາະ. ເບິ່ງພັກຜ່ອນກ່ອນ. ຖ້າເກີດວ່າຊິຕິດຕາມອາການໂຮງໝໍເລີຍ ມັນກໍຄືເວົ້າແຫຼະເນາະ ເວົ້າກໍບໍ່ ມີຄ່າໃຊ້ຈ່າຍແດ່. ນີ້ແຫຼະ ຄືວ່າອອກມາຢາກພານ້ອງເພິ່ນໄປເຊັກຢູ່ໂມກ ນອນຢາກເຊັກໝົດແລ້ວ ບ່ອນຫົວກັບບ່ອນຂາຕ່ຳນະ. ບັດນີ້ພາເວົ້າກັນຢູ່ກັບບ່າວວິວ ວິວວ່າ ຊິເຮັດໃຫ້ອັນເອກະສອກເອກະສານ ອັນເຮົາຊິພາໄປອັນ ຄືຍັງຊິໄປມຸກອີກບໍ່? ໄປເພິ່ນມາເບິ່ງເງິນເພິ່ນໝົດເລີຍ. ຢາກໄປເລີຍ ເຖິງເລື່ອງຢາກໄປ ເຮົາກໍຄື ເພາະວ່າຂ້ອຍເຫັນຢູ່ໃກ້ເຮືອນແມ່ຂ້ອຍນະ ລາວອອກມາແຕ່ໂຮງໝໍແຂວງນັ້ນ ທິດໜຶ່ງ ພັດມາຕາຍ ເຂົາຕີ ເຂົາຕີກັນ ພັດວ່າຊັກຂຶ້ນບາດໜຶ່ງບາດດຽວ ແລ້ວກໍໄປໂຮງໝໍ ແລ້ວກໍເຂົາກໍວ່າ ເອົາບໍ່ໄດ້ ເອົາຂ້າມ ເຂົາກໍວ່າ ມັນເລືອດຄ້າງນຳ. ຄ້າງໃນສະໝອງບໍ່? ແມ່ນ ແລ້ວກໍຕາຍທີ່ລະ ເຂົາຕີບາດນີ້ມັນເຊັນກັນເລີຍເດ້ ແລ້ວກັນເລີຍເດ້ ກັບຄູ່ກໍລະນີເຊັນນະ. ຖືວ່າອັນນີ້ກໍຍັງກັງວົນຢູ່ນີ້ເນາະ. ຍັງຄິດຢູ່ນະ ແນວນັ້ນເຮົາກໍຢາກ ເຮົາກໍບໍ່ໝັ້ນໃຈ ຢາກໄປເຊັກຢູ່ບ່ອນເພິ່ນ. ແຕ່ວ່າຢູ່ນີ້ເດ້ ເພິ່ນຟັນທົງແລ້ວບໍ່ວ່າມັນບໍ່ໄດ້ມີ ເພິ່ນກໍວ່າບໍ່ໄດ້ມີຫຍັງ ຄືມື້ທຳອິດເຮົາເຂົ້າໄປແລ້ວ ເພິ່ນກໍວ່າບໍ່ໄດ້ມີຫຍັງຫັ້ນ ອອກເມືອໄດ້ ແບບມັນມາເປັນທີ່ມັນຂຶ້ນບາດດຽວຫັ້ນນະ. ມາຂຶ້ນອີກເນາະ. ເຮົາກໍຄິດນຳຫຼານໜຶ່ງມາ ຄິດນຳຄວາມບໍ່ມີແດ່ຫັ້ນນະ. ຄິດຫາແມ່ກໍບໍ່ເຫັນ ຄິດຫາຫຍັງກໍບໍ່ເຫັນ ເຮົາລະຄອຍນຳຫຼານ ຢາກເອົາໄປຢູ່ ມັນຫາບໍ່ມີເງິນຫັ້ນນະ ມັນບໍ່ພໍເງິນ ເງິນບໍ່ພໍ. ໃຊ້ຈ່າຍຢູ່ໂຮງໝໍພັດໝົດ ໃຊ້ຈ່າຍ ໃຊ້ຈ່າຍຢູ່ໃນໂຮງໝໍ ເອົາຢາ ແພງ ເອົາຢາແລ້ວເນາະ. ແພງ ອັນນີ້ຈັກມື້ກໍ ຕັ້ງແຕ່ເຂົ້າໄປຈັກມື້? ສາມມື້ ສາມມື້ ສີ່ມື້. ເບິດເທົ່າໃດ? ສີ່ມື້ເລີຍ ໝົດເທົ່າໃດ ອັນນາເຮົາໄປໂຮງໝໍນະ ລວມໃຊ້ຈ່າຍ ກີ້ ລືມ ປະມານຮອດບໍ່ 10 ລ້ານນະ. ເກືອບ ເກືອບ 10 ລ້ານ. ເກືອບ 10 ລ້ານ. ສາມສີ່ມື້ເນາະ. ແມ່ນ ສີ່ມື້ ພັດປານໃດ ມື້ລະ 3-4 ລ້ານກໍຮ້ອຍ ສະໂລມຖົງໜຶ່ງ 3 ແສນເລີຍເດ້. ຖົງນ້ອຍໆ ຫາ 3 ແສນເລີຍ ບັດນີ້ຖົງໃຫຍ່ 5 ແສນເລີຍເດ້. ດູແລ້ວມັນຄືຄ່າໃຊ້ຈ່າຍໄປແຮງຫຼາຍໄປເລື້ອຍໆເນາະ. ໃຊ້ຈ່າຍຫຼາຍເນາະ. ນີ້ກໍຍັງດີແລ້ວ ຖືວ່າທາງທ່ານໝໍເພິ່ນກໍອະນຸຍາດໃຫ້ເຮົາມາເນາະ ຖືວ່າດີແລ້ວ. ແມ່ນ ເພິ່ນອະນຸຍາດແລ້ວ. ຕັ້ງແຕ່ມື້ວັນຈັນນີ້ແຫຼະ ໄປເອົາໃບກວດອັນນັ້ນແຫຼະ. ມີອັນເພິ່ນນັດເພິ່ນຫຍັງບໍ່? ບໍ່ ບໍ່ໄດ້ນັດ ບໍ່ໄດ້ນັດ ບໍ່ໄດ້ຫຍັງຫັ້ນແຫຼະ. ກໍເຮົາກໍບໍ່ໝັ້ນໃຈ ເຮົາກໍຢາກໄປ ເຮົາເຫັນຄົນອື່ນຫັ້ນນະ ເຮົາກໍຄຶດທີ່ວ່າຄຶດໃສ່ຫຼານ ກໍພັດບໍ່ມີໃຜແນ່ນະ ເຮົາກໍຄຶດ ພັດມາຄຶດໃສ່ເງິນເຮົາຊິໃຫ້ຫຼານນີ້ ມັນກໍບໍ່ມີ. ເບິ່ງກ່ອນເນາະ ບາງທີອາດຈະມີພໍໄດ້ໃຊ້ຈ່າຍອີກເພີ່ມຕື່ມ ເພາະວ່າເງິນບາງຊ່ວງ ບາງຕອນກໍຄືເວົ້າແລ້ວເນາະ ເພິ່ນຊ່ອຍມາຢູ່ ມັນກໍ ເຮົາກໍໃຊ້ໄປນຳຢູ່. ກໍໃຊ້ໄປນຳຫັ້ນແຫຼະ ໂຕເພິ່ນຊ່ອຍຫັ້ນແຫຼະ. ເຮົາກໍ ມີແຕ່ເງິນເພິ່ນ ເຮົາກໍເອົາເງິນອັນທີ່ເພິ່ນຊ່ອຍໄດ້ໃຊ້ຈ່າຍເນາະ. ຖ້າວ່າ ເງິນຕົວເອງ ບໍ່ມີຜູ້ໃດຊ່ອຍນີ້ກໍແຮງ ບໍ່ໄດ້ມີເລີຍເນາະ. ບໍ່ໄດ້ມີເລີຍ ຊິບໍ່ຮອດໂຮງໝໍຊ້ຳ ບໍ່ຮອດ. ຖ້າວ່າບໍ່ມີອັນຫຼາຍທ່ານເພິ່ນໂອນມາຊ່ອຍເນາະ ຜູ້ມາຊ່ອຍມາ ຜູ້ນັ້ນຜູ້ນີ້ ຜູ້ເລັກຜູ້ນ້ອຍເນາະ ມາບໍລິຈາກນັ້ນ ຖືວ່າບໍ່ໄດ້ເຫັນໂຮງໝໍເລີຍ. ກໍພໍໄດ້ຊ່ອຍໆຄ່າຢາກຄ່າຢາເນາະ. ທັງບໍ່ເຫັນຮຸ່ງທັງຫຍັງ ມັນກໍໄປບໍ່ໄດ້ ແລ້ວກໍມັນເປັນພະຍາດຫຼາຍອັນ. ບາດນີ້ອັນບາດທາງນັ້ນໄດ້ຊະ ມີແຕ່ພວກໄມ້ພວກຂະໜົມ ລວບລວມກັນເນາະ ໃນ ເດັກນ້ອຍເນາະ ເຊົາໄວໆ ສຸຂະພາບຮ່າງກາຍແຂງແຮງບາດນີ້. ບາດທາງອັນນັ້ນໄດ້ຊະ ທາງອັນ ຄືເຫັນມື້ນັ້ນເຫັນຂ່າວອີ່ຫຍັງວ່າ ທາງອັນ ຍາດອັນຜູ້ ຍາດ ກໍ່ເຫດເນາະ ວ່າຊັ້ນຊະ. ແມ່ນ ພວກເພິ່ນມາ ພວກຄູ່ກໍລະນີນະ ບໍ່ ຄູ່ກໍລະນີຫັ້ນນະ. ມາ ເພິ່ນມາ ເພິ່ນມາຢ້ຽມນະບໍ່? ມື້ວັນພະຫັດ ມາຢ້ຽມກໍເຊີນມາຊ້ຳອີກ. ເຊີນມາບໍ່ນະ? ບໍ່ໄດ້ມາ ໄປພົບກັນຢູ່ໃນຫ້ອງ ປກສ ໂດຍ ໂດຍ ຫັ້ນນະ. ຫຼັງຈາກນັ້ນ ເພິ່ນບໍ່ກ້າມາບໍ່ ຫຼືວ່າ ເວົ້າກັນມາ ເພິ່ນເວົ້າວ່າເພິ່ນປະຕິເສດວ່າເພິ່ນບໍ່ຈັກ ເພິ່ນບໍ່ຈັກຫຍັງ ເພິ່ນບໍ່ຈັກເຮືອນ ແລ້ວກໍບໍ່ເຄີຍ ແຕ່ບໍ່ຮູ້ຈັກຫຍັງໃນແຕ່ເຮົານີ້ທົກ ແລ້ວກໍບໍ່ໄດ້ເຫັນຂ່າວເຫັນຂ່າວຫຍັງເລີຍ. ບໍ່ ແຕ່ວ່າເພິ່ນເປັນຄົນບ້ານໃດ? ຄົນຈື່ໄດ້ແຕ່ບ້ານສີຫອມ. ເອີ ບ້ານສີຫອມ ບ້ານສີຫອມ ແຖວບ້ານພັງເຮງ ພາກບ້ານກີບບອກກີບມ້ານີ້ນະ. ໂອ້ ບ້ານນີ້ນີ້ ທາງອອກໄປໃສ່ໂຄກຫີນແກ້ວຫັ້ນນະ ບ້ານສີຫອມ. ແຖວໆນີ້ແຫຼະ ອອກໄປໃສ່ ບ້ານສີຫອມຂ້ອຍກໍບໍ່ເຫັນຈັກເທື່ອ. ຢູ່ບ້ານກີບມ້າກັບໜອງຍາມ້າເຫັນໝົດ. ຍັງສອກຍັງສູງປະມານນີ້. ເອີ ຫວ່າງນີ້ແຫຼະ ຫວ່າງນີ້ແຫຼະ. ເອົາສຽງປາກມາລັກຕອກແຕກຄືກັນຫັ້ນແຫຼະ. ເອີ ບ້ານຍັງສູງ ແລ້ວເພິ່ນວ່າເພິ່ນຫັ້ນບໍ່ມີໂທລະສັບ ແລ້ວບໍ່ຮູ້ຂ່າວ. ໂອ້ຍ ເພາະວ່າຂ່າວນີ້ມັນດັງໂກງໆໝົດບ້ານ ເປັນໝົດເມືອງ ໝົດແຂວງ ໝົດປະເທດ ໝົດເທົ່າໃດປະເທດເນາະ. ເປັນຫຍັງເຂົາຊິບໍ່ເຫັນ? ຄືເວົ້າຫັ້ນແຫຼະ ເຂົາກໍເອົາໄປຖາມໄປເບິ່ງແມ່ນບໍ່? ກໍໄດ້ເບິ່ງຢູ່ໃນຄລິບໃນຂ່າວເນາະ ບໍ່ແສນເນາະ. ແຕ່ວ່າຄືເວົ້າແຫຼະ ບັດເປັນອັນຂ່າວໂຕທີ່ວ່າຈຳຄຸກເທົ່ານັ້ນເທົ່ານີ້ປີ ມັນແມ່ນຄວາມຈິງຢູ່ບໍ່? ຍັງບໍ່ທັນໄດ້ວ່າ ມັນບໍ່ໄດ້ຕັດສິນເດ້ ບໍ່ໄດ້ຕັດສິນ ຍັງບໍ່ໄດ້ສະຫຼຸບເນາະ. ຍັງ ຍັງເນາະ. ສະແດງວ່າຂ່າວລືກັນໄປຊື່ໆ ລື ຄື ແຕ່ວ່າມີ ອັນຂ່າວທີ່ວ່າເພິ່ນວ່າ ແປວ່າຕົວນັ້ນນະເວົ້າຍັງບໍ່ທັນໄດ້ຈົບ ແປວ່າເຂົາໄປພົບກັນ ພົບກັນມີແຕ່ຂ້ອຍຜູ້ດຽວນີ້ເຂົ້າໄປ ພວກນ້ອງສາວຍັງຢູ່ໂຮງໝໍພຸ້ນ. ໂດຍ ແລ້ວເພິ່ນກໍເວົ້າແລ້ວ ຂໍແລ້ວ ຂໍແລ້ວ ເພິ່ນອ່ານອັນນັ້ນເດ້ ອ່ານເອກະສານຂຶ້ນມາເດ້. ໂດຍ ທັງໝົດນັ້ນເປັນເງິນ 150 ລ້ານ ຄົນລະ 50 ລ້ານ. ໂອ້ ຄົນລະ 50 ລ້ານ. ພຸ້ນລະກໍໃຫ້ໂກ້ໂລດ. ໂຕເລື່ອງເງິນນີ້ຄື ອໍ ທາງອັນ ເວົ້າມາແລ້ວເນາະ ທາງຄູ່ກໍລະນີ ຄູ່ກໍລະນີນະ. ຂໍແລ້ວ ຂໍແລ້ວ ອີພໍ່ເອີຍ ນົບແລ້ວ ມັນຍັງຊິກາບບໍ່ຕີນໃຫ້ກາບກໍກາບ. ໂດຍ ຂໍເສຍແຕ່ 5,000 ຄ່າໂຮງໝໍຂ້ອຍກໍຍັງບໍ່ພໍແລ້ວ. 5,000 ບາດນີ້. ແມ່ນ ຂໍເສຍແຕ່ 5,000 ບາດນີ້ ຂໍເສຍເທົ່ານັ້ນແຫຼະແລ້ວ. ຄືທາງເຈົ້າໜ້າທີ່ນະ ເວົ້າມາວ່າຄົນໜຶ່ງຕໍ່ 50 ລ້ານ. ບໍ່ແມ່ນເຈົ້າໜ້າທີ່ເວົ້າ. ໂອ້ ຂ້ອຍນີ້ນະເປັນຄົນເວົ້າ ແຕ່ເພິ່ນຂຽນບັນທຶກໄວ້. ທາງສະພໍ່ລາວເວົ້າ. ໂອ້ ຂ້ອຍນີ້ເວົ້າ ຫາກແຕ່ວ່າບັດເວລາເພິ່ນອ່ານ ເພິ່ນອ່ານ ຂອງເພິ່ນຂຽນເປັນບົດບັນທຶກໄວ້ເດ້. ຂຽນບັນທຶກ. ໂດຍ ໂດຍ ຖືກໄວ້ແລ້ວເນາະ. ອັນຄວາມເວົ້າຂອງຂ້ອຍນີ້ ກໍເວົ້າເພື່ອພາຍເຮືອເພື່ອຕົກໃຕ້ຫັ້ນແຫຼະ. ໂດຍ ແນວໃດເຂົາກໍຕ້ອງຕໍ່ຢູ່ແລ້ວ. ໂດຍ ບໍ່ມີດອກວ່າເວົ້າປັບເສຍປຸບນະ. ແຕ່ວ່າທາງອັນພໍ່ແມ່ອັນຜູ້ກໍ່ເຫດນະ ຂໍເສຍ 5,000 ບາດ. 5,000 ບາດ ຕໍ່ຄົນ. ແມ່ນ ຕໍ່ຄົນ 15,000 15,000 15,000 ບາດຕໍ່ສາມຄົນຄືເພິ່ນເນາະ. ເອີ ຕໍ່ສາມຄົນ. ເອີ ຄ່າໂຮງໝໍກໍຍັງບໍ່ພໍແລ້ວ. ໂດຍ ໂດຍ ໂຮງໝໍກໍ 10 ລ້ານ ເກືອບ 10 ແລ້ວຍັງນ້ອຍໜຶ່ງ ຍັງສອງສາມແສນໜຶ່ງນະ ຊິຮອດ 10 ລ້ານ. ໄດ້ເທົ່າໃດເອີຍ ຮອດບໍ່ 10 ລ້ານ ບໍ່ຮອດຊ້ຳບໍ່ຈັກເນາະ ບໍ່ເຖິງຊ້ຳ. ຈັ່ງວ່າແຫຼະ ເຖິງກໍຊິພໍດີຈັບຈຸຫັ້ນແຫຼະ ຫຼືວ່າຄັນລື່ນໄປກໍລື່ນໜ້ອຍໜຶ່ງເອົາ ຫຼຸດກໍຫຼຸດ. ເຮົາແຫຼະ ເຮົາແຫຼະຄິດວ່າຢາກໄປພຸ້ນອີກ ບັດເຮົາພັດບໍ່ມີເງິນ ເຮົາກໍເລີຍຟັງເບິ່ງຈັກຊິເອົາແນວໃດ. ນັ້ນແຫຼະ ຢາກຄິດວ່າວັນຈັນຢາກໄປຫັ້ນນະ ມັນກໍ ເພາະວ່າບາງເລື່ອງບາງລາວມັນກໍຍັງຂ້ອງຄາໃຈຢູ່ນະເນາະ. ບາດນີ້ແລ້ວ ຕັດສິນໃຈຖ້າເບິ່ງຊະ ເລື່ອງຈຳຄຸກຈຳສິນວ່າຊັ້ນຊະ. ວັນພະຫັດນີ້ໄດ້ເຂົ້າໄປອີກ ໂດຍ ພວກເຂົາຫັ້ນອີກ. ເຮົາໄປ ໄປມື້ນະ ອ້າຍກໍໂທນຳຂ້ອຍໄປ ຂ້ອຍຢູ່ໂຮງໝໍເຝົ້າຫຼານຢູ່ນີ້ລະວ່າ ຂ້ອຍລະຍໍມືໃສ່ ເຂົາວ່າ ສາທຸອະນຸຍາດເດີອ້າຍຕຳຫຼວດ ສະບາຍດີໝົດສູ່ຜູ້ທຸກຄົນ ລະວ່າພໍ່ແມ່ຄູ່ກໍລະນີ ເຂົາວ່າ ໂດຍ ໂດຍ ເຮົານັ້ນບໍ່ທັນໄດ້ເວົ້າເຖິງດອກວ່າເລື່ອງວ່າຢາກໃຫ້ເຈົ້າຈ່າຍເທົ່ານັ້ນເທົ່ານີ້ ເງິນລ້ານປ້ານເງິນແສນ ມັນກະຍັງບໍ່ຄັກ ເຮົາກໍຍັງບໍ່ທັນໄດ້ເວົ້າ ເຮົາຢາກເບິ່ງຫຼານເຮົາດີສາກ່ອນ. ໂດຍ ໂດຍ ຖ້າຫຼານເຮົາດີແລ້ວ ເຮົາຈັ່ງເວົ້າກັນ. ເຮົາບໍ່ໄດ້ເວົ້າວ່າ ເຮົານີ້ ປະໝາດບໍ່ ເງິນ 55,000 ບາດ ເຮົາກໍບໍ່ໄດ້ປະໝາດເນາະ ເຮົາກໍບໍ່ໄດ້ມີດອກ. ໂດຍ ໂດຍ ແຕ່ວ່າເຮົາກໍຢາກເບິ່ງວ່າຫຼານເຮົາດີສ່ຳໃດນີ້ ຄົນຍັງນອນໂຮງໝໍຢູ່. ໂດຍ ໂດຍ ຍັງບໍ່ຮູ້ວ່າຊິແນວໃດ ເພາະວ່າມັນຊັອກມື້ເຊົ້ານີ້ ຂ້ອຍວ່າຊິນອນຟັງເບິ່ງກ່ອນ ເພາະວ່າມັນດີມັນຄາຍມັນຫຍັງ ບັດນີ້ເຮົາຈັ່ງມາເວົ້າກັນໃໝ່ ເພາະວ່າລະຄ່າໃຊ້ຈ່າຍໝົດເທົ່າໃດເທົ່າໃດ ແລ້ວກໍຈັ່ງມາເວົ້າກັນ ຂ້ອຍວ່າ. ຂ້ອຍບໍ່ທັນຕົກປາກຮັບວ່າຊິເອົານຳພວກເຈົ້າຄົນລະ 5,000 ຂ້ອຍຮັບບໍ່ໄດ້. ເພາະວ່າຄ່າໃຊ້ຈ່າຍຫຼານຂ້ອຍມື້ນີ້ກໍ 5 ລ້ານປາຍແລ້ວ ກໍມື້ທຳອິດນະ ມີແຕ່ວ່າຕິດຕາມອາການທາງນ້ອງແປ້ງກ່ອນເນາະ ວ່າຊັ້ນຊະ. ວ່ານີ້ ແລ້ວເພິ່ນກະ ຄັນອອກເມືອງ ຕຳຫຼວດກະວ່າ ນັດແຕ່ວັນພະຫັດ ພະຫັດທີ່ຊິມານີ້ ແລ້ວຈັ່ງມາ ຈັ່ງເອີ້ນກັນມາໃໝ່ອີກ ຍັງຊິຄຸຍກັນອີກຢູ່ເນາະ. ແມ່ນ ຄຸຍກັນອີກເທື່ອໜຶ່ງ. ແລ້ວເພິ່ນເວົ້າ ກໍຍັງບໍ່ໄດ້ສະຫຼຸບເນາະ ວ່າແລ້ວ ຍັງບໍ່ທັນໄດ້ສະຫຼຸບ ເພິ່ນເວົ້າວ່າໃຫ້ຫຍັບຂຶ້ນໃສ່ກັນ ຫຼືວ່າຫຍັບລົງໃສ່ກັນ ໃຫ້ຮັບຄຳສາ ເພາະວ່າເພິ່ນເອີ້ນເຮົາໄປໂອ້ລົມ ເພິ່ນລະວ່າບາງເທື່ອເດັກນ້ອຍມັນຍັງບໍ່ໄດ້ຮອດ ເພິ່ນວ່າເຂົານະ 12 ປີ ເພິ່ນວ່າ ໂອ້ຍ ເຂົາແນວໃດກໍຢ່າໃຫ້ຕຳຫຼວດ ເຂົາວ່າ. ໂດຍ ເບິ່ງໄປກ່ອນນີ້ແຫຼະ ເຂົາວ່າບໍ່ທັນໄດ້ຮັບ ເຂົາວ່າ ວ່າເທົ່າໃດກໍບໍ່ແມ່ນວ່າດອກ ວ່າເຮົາວ່າ ບັກແປ້ນຢາກໄດ້ເງິນເທົ່ານັ້ນເທົ່ານີ້ເນາະ. ໂດຍ ມັນກໍເວົ້າເຖິງວ່າຊີວິດຄົນຫັ້ນນະ ເຮົາກໍຢາກເບິ່ງໄປກ່ອນ ເຮົາບໍ່ໄດ້ວ່າດອກວ່າເງິນໝູ່ເທົ່ານັ້ນເທົ່ານີ້ຫັ້ນນະ ເຮົາກໍບໍ່ໄດ້ເວົ້າ ເພາະວ່າຊີ້ແຫຼະ. ໂດຍ ໂດຍ ຍັງຕິດຕາມເບິ່ງອີກເທື່ອໜຶ່ງເນາະ ຕາມອາການກ່ອນວ່າຊັ້ນຊະເນາະ. ຕິດຕາມແຫຼະ ມັນບໍ່ມີ ເພິ່ນວ່າແນວໃດກໍ ມີແຕ່ບໍ່ມີ ບໍ່ມີຢູ່ຫັ້ນ. ເນາະ ເຂົາເວົ້າແຮງຄືເດ້ ອັນນັ້ນກໍ ອັນແມ່ມັນກໍຕາຍ ພໍ່ມັນກໍຕາຍ ຂ້ອຍນີ້ລ້ຽງ ຂ້ອຍບໍ່ເປັນຍ່ານີ້. ໂດຍ ໂດຍ ແນວນັ້ນແຫຼະເດີ ເຈົ້າໂອ້ລົມກັນເດີ ເພາະວ່າຂ້ອຍຕັ້ງແຕ່ທາງເຂົ້າມາພຸ້ນນະ ຢ້ານວ່າຜູ້ຢາກມາຢ້ຽມມາຢາມເບິ່ງ ຫຼືຖ່າຍທຳ ຄືກັນແຫຼະນີ້ກະ ວ່າຊັ້ນເນາະ. ອັນມີແຕ່ວ່າຊິເບິ່ງກ່ອນພີ່ນ້ອງເອີຍເນາະ ເຮົາກະມາຢ້ຽມມາຢາມທາງນ້ອງເພິ່ນ. ໂດຍ ກໍບໍ່ຂອບໃຈຫຼາຍໆ ກະມາຢ້ຽມມາຢາມຫັ້ນແຫຼະ ຖາມໄຖ່ເບິ່ງມື້ນີ້ເນາະ ເຫັນກະຕິດຕາມຂ່າວຢູ່ເນາະ ພາກັນມາຢ້ຽມມາຢາມທາງນ້ອງເພິ່ນມື້ນີ້ກະພີ່ນ້ອງເອີຍ ດຽວ ວ່າຊະດີ ນີ້ນະ ໂທດເດີພໍ່ເດີ ອັນຖ່າຍຮູບແດ່ວ່າຊະດີ ເຫັນບໍ່? ເອົາກະມື້ນັ້ນ ວ່ານັ່ງຕັ້ງນີ້ ນັ່ງຕັ້ງນີ້ ກະມື້ນັ້ນກໍເວົ້າຄືກັນ ກະຊິເອົາເງິນໃຫ້ນ້ອງເພິ່ນ ພໍ່ມັນກໍຕາຍ ພີ່ນ້ອງເອີຍເນາະ ຕາຍ ເຮົາລ້ຽງເອົາ ດຽວນີ້ເຮົານະບໍ່ມີປັນຍາແລ້ວ. ໃຫ້ນ້ອງເພິ່ນພໍໄດ້ຊື້ນ້ຳຊື້ໃນກິນເນາະ. ໂດຍ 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 ຂອບໃຈ ຂອບໃຈ. ໂດຍ ເຂັ້ມແຂງປີໃໝ່ນະ ໂດຍ ໃຫ້ລ່ຳໃຫ້ລວຍ ຖືກເລກຫົກໂຕ. ໂດຍ ສາທຸ ຢາກຖືກຢູ່ເນາະ ຊື້ບໍ່ໄດ້ກໍມີແຕ່ຫຼີກເລີຍເນາະ. ຖືກແຕ່ສອງໂຕ. ຖືກແຕ່ສອງໂຕ ແຕ່ບໍ່ໄດ້ເງິນ. ມີແຕ່ໃຫ້ທາງນ້ອງເພິ່ນແຂງແຮງໄວໆ ດີເຊົາໄວໆເດີນ້ອງເດີ. ໂດຍ ໂດຍ ມີແຕ່ຕິດຕາມເບິ່ງໄປບັດນີ້ພີ່ນ້ອງເອີຍເນາະ. ຕໍ່ໄປກໍນີ້ແຫຼະ ຄືທີ່ເຮົາເນັ້ນໆ ກໍຄືເລື່ອງເຮືອນເລື່ອງຊານເພິ່ນນີ້ແຫຼະ ເຮົາຢາກໃຫ້ເພິ່ນໄດ້ເຮືອນໄດ້ຊານ ຢູ່ໝ່ອງເຊົາໝ່ອງພັກ. ສາທຸແລ້ວ ສາທຸ ທີ່ ແຕ່ວ່າ ອັນນີ້ເພິ່ນເອົາວົງກົບມາໃຫ້ເລີຍວ່າ. ໂອ້ ວົງກົບມາແລ້ວ. ເອົາໃຜເອົາ ວົງກົບມາກ່ອນ. ໂອ້ ເຮຍເສີດ ລູກອັນພໍ່ເຖົ້າອານຫັ້ນເດ້ ລູກອັນພໍ່ເຖົ້າອານຮ້ານຂາຍລົດໃນ ເປັນຈັ່ງໃດຊັ້ນນ້ອງ ອັນເລື່ອງງົບເຮັດເຮືອນເຮັດຊານໂຕນີ້ໄປ ມີ ນຳເພິ່ນມີ ບໍ່ຮູ້ ບໍ່ຈັກ. ໂດຍ ບໍ່ຮູ້ນຳເພິ່ນເລີຍ ເຮົາກໍໄດ້ ເພິ່ນເວົ້າວ່າມີເຈ້ໂຕນົກ ແລ້ວກໍມີໄອວີ ແຕ່ງົບຊິມາກໍບໍ່ທັນໄດ້ຮູ້ຈັກ ມີແຕ່ວ່າຄືແບບນີ້ແຫຼະ ຜູ້ນີ້ກໍມາ ເພິ່ນຍັງບໍ່ໄດ້ມາແຈ້ງມາຫຍັງບໍ່ວ່າມີເທົ່ານັ້ນເທົ່ານີ້ ຍັງບໍ່ ມີອັນເຮຍນະ ກໍເຮຍຫຍັງເກາະ ເພິ່ນຊິເອົາເສົາມາໃຫ້ ເຮຍຫຍັງເກາະ ຈັກລືມແຫຼະ ຈັກເຮຍພຽງເພິ່ນມາ ລືມຊື່ ເພິ່ນໄປໃນໂຮງໝໍ ຄັນຖາມອັນ ຖາມບໍ່ວີດອກ ຖາມບໍ່ວີແລ້ວບໍ່ຈັກດອກ ເພາະລາວວ່າອ້າຍຮັກລາວ ລາວເປັນຜູ້ພາມາ ລາວວ່າເພິ່ນຊິເອົາ ເພິ່ນຊິເປັນເສົາ ແລ້ວກໍເປັນຊາຍ ວ່າແລ້ວກໍຊິທະຍອຍມາເທື່ອລະໜ້ອຍເນາະ ທີລະຢ່າງເນາະ. ກໍຊິແມ່ນນັ້ນ ໃນວົງກົບນີ້ເຮຍເສີ ວົງກົບກໍມີແລ້ວນີ້ເນາະ. ແມ່ນ ມາວານນີ້ ໂດຍ ໂດຍ. ປ່ອງກົບປ່ອງຢຽບນະ ປ່ອງຢຽບ ແລ້ວເພິ່ນຍັງອັນແລນ ມັນອັນ ບໍ່ ແລ້ວກໍຊິເລີ່ມແບບວ່າໂຮມເຄື່ອງໄວ້ກ່ອນເນາະ ຊິແມ່ນນະ ວ່າມີຫຍັງແດ່ ແລ້ວກໍເຮົາກໍຈັ່ງຄ່ອຍ ແລ້ວເພິ່ນວ່າເພິ່ນມີອັນ ເພິ່ນເວົ້າວ່າເພິ່ນມີແບບວ່າອັນຊ່າງພ້ອມ ອັນເຮຍຜູ້ເພິ່ນ ມີຊ່າງມາພ້ອມເນາະ ແມ່ນ ເຮຍຜູ້ເພິ່ນຊິເອົາເສົາມາຫັ້ນນະ ເພິ່ນວ່າເພິ່ນມີຊ່າງ ມີແຮ່ ມີ ຄືສົມມຸດວ່າປຸກນີ້ຊິມ້າງເຮືອນເກົ່າບໍ່? ມ້າງ ມ້າງຕົວເກົ່າ ອໍ ແລ້ວມ້າງຕົວເກົ່າ ແຕ່ວ່າປຸກໝ່ອງເກົ່າເລີຍ ແຕ່ປຸກໝ່ອງເກົ່າເລີຍ ມ້າງແລ້ວເພິ່ນຊິອັນ ບາງເທື່ອກໍຊິຢູ່ໃນນີ້ ບາງເທື່ອກໍຊິຢູ່ແຈນັ້ນ ແລ້ວແຕ່ໝ່ອງຢູ່ນະ ມັນຢູ່ໃສກໍຢູ່ໄດ້ນະ ຢູ່ຖ້າ ນອນໃສກໍນອນໄດ້ ນອນເປຫັກກັນນະກໍໄດ້ຢູ່ ຢູ່ໄປກ່ອນເນາະ ແມ່ນ ເອົາຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ ໂດຍ ຕິດຕາມເບິ່ງເລື້ອຍໆ ແຕ່ວ່າເງິນທີ່ວ່າເຂົາ ບໍ່ໄດ້ກໍຜູ້ເລັກຜູ້ນ້ອຍຊ່ອຍເຂົ້າມາເນາະ ຜູ້ສິບຜູ້ຊາວເນາະ ຜູ້ສິບຜູ້ຊາວ ແຕ່ ຄ່າເຂົ້າໂຮງໝໍກໍໄດ້ຍ້ອນອັນນີ້ແລ້ວ ອັນຜູ້ລະ 1000 ກີບ 2000 ກີບ ກໍຍັງໄດ້ຮອດ 80 90 ລ້ານຊ່ອຍນະ ເນາະ ຫຼາຍຄົນ ໂດຍ ປະກອບສ່ວນຫັ້ນນະ ແຕ່ຕອນນີ້ກໍຍັງມີຢູ່ບໍ່ ຍອດທີ່ວ່າເພິ່ນ ລວມໆເນາະ ໂອນເງິນເຂົ້າມາຊີ້ນະ ມີບໍ່ ໃນບັນຊີ ຍັງບໍ່ເຫັນ ຍັງບໍ່ເຫັນ ມີແຕ່ເພິ່ນມາມອບດ້ວຍຕົນເອງ ແບບວ່າ ສ່ວນຫຼາຍກໍມີຜູ້ເພິ່ນເດີນທາງເຂົ້າມາເລີຍເນາະ ເດີນທາງເຂົ້າມາເລີຍ ແລ້ວບໍ່ແມ່ນກ້ອນນັ້ນ ໂດຍ ໂດຍ ກ້ອນນີ້ມັນແບບວ່າລັກສະນະ ເພິ່ນເອົາມາຊ່ອຍ ເອົາມາຊ່ອຍ ຊື້ຢູກຊື້ຢາໄປເລີຍ ຊື້ຫືດຊື້ອັນຢູ່ອັນກິນໄປແນວນີ້ນີ້ນະ ຍົກຕົວຢ່າງຄືເຈົ້າວ່ານີ້ແຫຼະນີ້ ແບບນີ້ຈັ່ງຊີ້ນີ້ ໂດຍ ໂດຍ ຊື້ເຂົ້າຕົ້ມເຂົ້າໜົມໄປແນວນີ້ນະ ຊື້ແນວບຳລຸງໃຫ້ເພິ່ນ ເພາະວ່າເພິ່ນນີ້ທັງ ເຈ້ໂມເມມາແຕ່ວຽງນີ້ກໍມາມອບໃຫ້ເມື່ອວານນີ້ຫັ້ນ 2 ລ້ານ 9 ເພິ່ນເຂົ້າເລືອດນຳຢູ່ບໍ່ເນາະ? ບໍ່ໄດ້ເຂົ້າ ບໍ່? ບໍ່ໄດ້ເຂົ້າ ເພິ່ນບຳລຸງໃສ່ຢາວິຕາມິນ ສ່ວນຫຼາຍເຮົາກໍມີແຕ່ບຳລຸງເນາະ ແມ່ນ ເພາະວ່າຂາດສານອາຫານ ຂາດສານອາຫານ ມີແຕ່ເຮົາບຳລຸງເນາະ ເພາະວ່າຂອງກໍຄືວ່າແຫຼະ ອຶດມັນຢາກເນາະ ກິນກໍເດັກນ້ອຍກິນກໍມີ ມີ ມີ ສ່ວນມາກກໍມີແຕ່ແນວ ມີແຕ່ກິນໝີ່ເນາະ ມີ ແຕ່ອາຫານຍີ່ປຸ່ນເດ້ເນາະ ແລ້ວມັນກາຍເປັນໂລກຢ່າງແລ້ວ ອີຫຍັງກໍມີ ເພາະບໍ່ໄດ້ມີໄຂ່ ບໍ່ໄດ້ມີຫຍັງ ມີແຕ່ໝີ່ລ້ວນໆຫັ້ນນະ ໄປຫໍ່ໜຶ່ງວ່າຊີ້ ຢາກຄາບມາເພນກໍມີຫໍ່ໜຶ່ງ 25,000 ວ່າຊີ້ນະ ມັນຊິໄປຊື້ອັນຫຼາຍກໍບັດບໍ່ມີເງິນ ມັນກໍເລີຍເປັນຈັ່ງຊັ້ນ ມີແຕ່ຈັ່ງຊັ້ນແລ້ວຊັ້ນເນາະ ພີ່ນ້ອງ ມີຫຍັງເຮົາກໍຈັ່ງຊິອັບເດດໃຫ້ພີ່ນ້ອງເບິ່ງເພີ່ມເຕີມອີກເນາະ ຖ້າວ່າທ່ານໃດທີ່ຢາກຊ່ວຍຢາກຊ່ອຍເພີ່ມເຕີມ ສົມທົບເນາະ ເຮັດເຮືອນເຮັດຊານຊ່ອຍນ້ອງເພິ່ນກໍຍິນດີເດີພີ່ນ້ອງເດີ ຜູ້ລະເລັກຜູ້ລະນ້ອຍໄປເນາະ ເອົາເດີນ້ອງເດີ ເຊົາໄວໆເດີ ແຂງແຮງໄວໆ ມື້ນີ້ກໍທາງອ້າຍເຂົ້າມາກໍມາຢ້ຽມມາຢາມ ຖາມຂ່າວຖາມຄາວພີ່ນ້ອງເນາະ ກໍມີຂອງຝາກຂອງຕ້ອນເລັກໆນ້ອຍໆແຫຼະ ຕິດໄມ້ຕິດມືມາເນາະ ໂດຍ ດີເຊົາໄວໆພຸ້ນແຫຼະ ຈັ່ງໃດກໍຖ້າມີໂອກາດກໍຊິມາຢ້ຽມມາຢາມໃໝ່ເນາະ ໂດຍ ແຮງອີ່ຫຼີ ທ່ານໝໍຈົນວ່າ ປ້າ ຈະກິນຢູ່ບໍ່ເຂົ້າ ກິນຢູ່ເລີຍ ໂດຍ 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 ໄປຊະ ຈັ່ງໂອ້ລົມກັນໃໝ່ພີ່ນ້ອງເອີຍເນາະ ໂດຍ ໂດຍ ເອົາ ສະບາຍດີເດີ ສະບາຍດີ ສະບາຍດີ ໂດຍ ໂດຍ ໂດຍເນາະ ໂດຍ ດີມີແຮງ ມາຢ້ຽມມາຢາມທາງນ້ອງເພິ່ນມື້ນີ້ກໍໄດ້ພີ່ນ້ອງເອີຍເນາະ ນ້ອງເພິ່ນກ່ອນ ໂດຍ ໂດຍ ຂອງຂ້ອຍກໍບໍ່ມີ ເຂົ້າໄມ ຂ້ອຍກໍ ເອີ ເອົາອັນນັ້ນມາຖ່າຍຮູບນັ້ນນະ ບໍ່ຊິດີ ກະເຊົ້ານະ ໄປ ນີ້ເດ້ ຫາເລີຍ ຫາເລີຍ ບໍ່ຕ້ອງ ຫາເລີຍ ຕາກ້ອງໃຫ້ແດ່ຕິ ຕາກ້ອງໃຫ້ແດ່ເດີ ໄດ້ດອກ ອັນນີ້ຂອງເພິ່ນນີ້ເດີ ໂດຍ ໄປໆ ຕີລັງກາໄດ້ວ່າຊິດີ ຕີລັງກາວ່າ ດີແລ້ວ ກັບໄປກັບມາ ເນາະ ໃສ ທາງໃດ ເອົ້າ ໃຊ້ກ້ອງເຈົ້ານະ ເອົາພຸ້ນເນາະ ໂອ້ ບໍ່ຈື່ກ້ອງເຈົ້າຂອງເນາະ ເອົາ ພີ່ນ້ອງເອີຍ ປະມານນັ້ນແຫຼະເນາະ ໄປ ພີ່ນ້ອງເອີຍ ດຽວເຮົາຊິຈົບຄລິບກ່ອນເນາະ ມື້ນີ້ກະມາຢ້ຽມມາຢາມເດີ ຂ່າວເລື່ອງເຮືອນເລື່ອງຊານເພິ່ນກະຄືຕາມທີ່ເພິ່ນບອກເມື່ອກີ້ນີ້ແຫຼະ ພີ່ນ້ອງເນາະ ກະມີຜູ້ສົມທົບເຂົ້າມາ ຜູ້ເລັກຜູ້ນ້ອຍ ແຕ່ວ່າກະຕິດຕາມເບິ່ງ ເທົ່າເຫັນເຄື່ອງເຫັນຫຍັງກະເຮົາຊິມາຖ່າຍອັບເດດໃຫ້ພີ່ນ້ອງເບິ່ງນຳກັນເນາະ ເພາະວ່າເຮືອນຊານເພິ່ນກະຜຸພັງເບິດແລ້ວພີ່ນ້ອງເອີຍ ເອົາ ມີແຕ່ທາງບ່າວແສນຊິຂໍໂຕຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີເນາະ ຜິດພາດປະການໃດກະຂໍໂທດຂໍອະໄພ ແລະກະຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ຕິດຕາມເຂົ້າມາຮັບຊົມເນາະ ທາງນ້ອງແປ້ງພີ່ນ້ອງເອີຍ ກະຂໍໃຫ້ຢູ່ດີມີແຮງເບິດທຸກທ່ານທຸກຄົນເດີພີ່ນ້ອງເດີ ສຳລັບຄລິບນີ້ ອຳລາໄປກ່ອນ ຢູ່ດີມີແຮງເນາະ ເບິດສູ່ຄູ່ສູ່ຄົນເດີ ອຳລາໄປກ່ອນ ສະບາຍດີ.